ຂ້າພະເຈົ້າ ສຸລິໂຍ ແສງງາມເນາະ ນັກຂ່າວໜັງສືພິມວຽງຈັນໃໝ່. ມື້ນີ້ກະຮູ້ສຶກພາກພູມໃຈຫຼາຍທີ່ໄດ້ມີສ່ວນຮ່ວມໃນການໂຄສະນາກອງປະຊຸມສື່ມວນຊົນທົ່ວປະເທດຄັ້ງທຳອິດນີ້ເນາະ ຖືວ່າເປັນຄັ້ງປະຫວັດສາດທີ່ວ່າສື່ມວນຊົນລາວເພິ່ນໄດ້ຈັດກອງປະຊຸມໃຫຍ່ໃນຄັ້ງນີ້. ສຳລັບວຽກງານສື່ມວນຊົນໃນໄລຍະຜ່ານມາຫັ້ນ ກະຖືວ່າໄດ້ຮັບການພັດທະນາໃນຕາມແຕ່ລະສະໄໝຫັ້ນແຫຼະ ເພາະວ່ານັບຕັ້ງແຕ່ສະໄໝທີ່ວ່າເພິ່ນຕໍ່ສູ້ກູ້ຊາດພຸ້ນແຫຼະເນາະ ຈົນມາຮອດປັດຈຸບັນ ເຮັດໃຫ້ມາຮອດປັດຈຸບັນພໍດີ 76 ປີເນາະ ແລ້ວກະ 30 ກວ່າປີທີ່ເພິ່ນໄດ້ປະຕິບັດມະຕິ 36 ຂອງສູນກາງພັກຫັ້ນ. ແລະ ປັດຈຸບັນນີ້ສື່ເຮົາກຳລັງຢູ່ໃນການຫັນປ່ຽນເປັນທັນສະໄໝ. ສຳລັບຕົວຂ້າພະເຈົ້າເອງກໍພະຍາຍາມໃນການສຶກສາຮ່ຳຮຽນ ໂດຍສະເພາະແມ່ນການຮຽນຮູ້ເອົາວິຊາຂອງນັກຂ່າວກ່ຽວກັບການຫັນໄປສູ່ດິຈິຕອນ ເພາະວ່າສື່ປັດຈຸບັນມັນເລີ່ມການນຳໃຊ້ຍຸກດິຈິຕອນນີ້ຫຼາຍ ອາດຈະເປັນສື່ອອນລາຍຫຼາຍກວ່າເນາະ. ສື່ສິ່ງພິມນີ້ກໍອາດຈະເປັນໄປໄດ້ ແຕ່ວ່າກໍຈະລົດລົງເນາະ ແຕ່ວ່າເຮົາມາຫັນໃຊ້ສື່ອອນລາຍນີ້ຫຼາຍກວ່າເນາະ. ຍິ່ງປັດຈຸບັນແຮ່ງມີປັນຍາປະດິດເຂົ້າມາ ກໍຄື AI ຫັ້ນເນາະ ຕົວນີ້ເຮົາກໍຕ້ອງໄດ້ຮຽນຮູ້ຫຼາຍ. ຕົວນີ້ເຮົາ ເພາະວ່າ AI ນີ້ສາມາດຊ່ວຍໃຫ້ເຮົາເຮັດໃນການສ້າງເນື້ອໃນ ສ້າງວິດີໂອ ທີ່ວ່າສາມາດຫຼຸດເວລາເຮົາລົງໄດ້ເປັນຢ່າງດີເນາະ. ຈັ່ງຊັ້ນລະ ຂ້າພະເຈົ້າກໍພະຍາຍາມໃນການຮຽນຮູ້ຕົວນີ້ໃຫ້ເຮົາ ເພື່ອພັດທະນາວຽກງານສື່ຢູ່ໃນອົງກອນຂອງຂ້າພະເຈົ້າຫັ້ນ ໃຫ້ມີການຂະຫຍາຍຕົວຂຶ້ນຕື່ມ. ສະບາຍດີ, ຂ້າພະເຈົ້າຮ້ອຍເອກ ນາງ ພອນສະຫວັນ ສຸຕິປັນຍາ ເປັນນັກຂ່າວຈາກໂທລະພາບປ້ອງກັນຄວາມສະຫງົບ. ເຊິ່ງວ່າມື້ນີ້ຂ້າພະເຈົ້າເອງກໍຮູ້ສຶກດີໃຈທີ່ວ່າໄດ້ເຂົ້າມາຮ່ວມຮັບໃຊ້ໃນກອງປະຊຸມສະຫຼຸບວຽກງານສື່ມວນຊົນທົ່ວປະເທດຄັ້ງທີ 1. ເຊິ່ງວ່າກອງປະຊຸມຄັ້ງນີ້ກໍຖືວ່າເປັນຄັ້ງປະຫວັດສາດທີ່ວ່າໄດ້ມີຂຶ້ນໃນໄລຍະຕະຫຼອດ 76 ປີ ໄດ້ມີການຈັດຕັ້ງປະຕິບັດມາ ແລະ ປີນີ້ກໍເປັນປີທຳອິດທີ່ໄດ້ມີການຈັດກອງປະຊຸມສະຫຼຸບວຽກງານດັ່ງກ່າວຂຶ້ນ. ໂດຍສະເພາະໃນຊ່ວງໄລຍະປັດຈຸບັນນີ້ເນາະ ກໍຖືວ່າເປັນຊ່ວງໄລຍະສຸມໃສ່ໃນການຫັນເປັນທັນສະໄໝ, ເຊິ່ງວ່າສື່ຂອງເຮົາກໍໄດ້ມີການຫັນປ່ຽນເພື່ອໃຫ້ທັນກັບຍຸກທັນສະໄໝ, ໂດຍສະເພາະກໍໃນຂົງເຂດວຽກງານປ້ອງກັນຄວາມສະຫງົບ. ທາງສື່ວຽກງານປ້ອງກັນຄວາມສະຫງົບກໍໄດ້ເອົາໃຈໃສ່ໃນການນຳສະເໜີກ່ຽວກັບມະຕິ ຫຼືວ່ານະໂຍບາຍຂອງພັກຂອງລັດ ແລະ ການນຳສະເໜີກ່ຽວກັບບັນດາປາກົດການຍໍທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ ເພື່ອໃຫ້ສັງຄົມໄດ້ຮັບຮູ້ກົນອຸບາຍເລ່ຫຼ່ຽມຂອງກຸ່ມຄົນບໍ່ດີ ແລະ ບໍ່ຕົກເປັນເຫຍື່ອຂອງກຸ່ມຄົນເຫຼົ່ານີ້. ເຊິ່ງປັດຈຸບັນການໃຊ້ສື່ສັງຄົມອອນລາຍເນາະ ໄດ້ເປັນອີກບົດບາດໜຶ່ງໃນການດຳລົງຊີວິດຂອງປະຊາຊົນ, ເຮັດໃຫ້ມີທັງຂໍ້ດີ ແລະ ກະສິ່ງທ້າທາຍຫຼາຍໆຢ່າງ ທີ່ເປັນວຽກງານຂອງສື່ມວນຊົນເຮົາໃນການນຳສະເໜີໃຫ້ສັງຄົມໄດ້ຮັບຮູ້ກ່ຽວກັບຜົນຮ້າຍຜົນເສຍແນວໃດ. ສະນັ້ນໃນປັດຈຸບັນກອງປະຊຸມຄັ້ງນີ້ກໍຖືເປັນອີກອັນໜຶ່ງໃນການທີ່ວ່າຈະຍົກບົດບາດໃນການນຳສະເໜີຂ່າວເນາະ ທາງດ້ານໃຫ້ມີຄວາມທັນສະໄໝ ແລ້ວກະທັນກັບຍຸກໃນປັດຈຸບັນນີ້. AI ຫຼືວ່າປັນຍາປະດິດເນາະ ກໍເປັນຍຸກທີ່ວ່າສຳຄັນເນາະ ໃຫ້ແກ່ສື່ມວນຊົນໃນການນຳສະເໜີຂ່າວ. ສຳລັບຂ້າພະເຈົ້າເອງ ໃນນາມສື່ມວນຊົນກໍຈະ ແລະ ໃນນາມຂ້າພະເຈົ້າເອງກໍເປັນອີກຜູ້ໜຶ່ງເນາະ ທີ່ເປັນສື່ມວນຊົນ ກໍຈະມີການພັດທະນາຕົວເອງເນາະ ສືບຕໍ່ພັດທະນາໃນການຮຽນຮູ້ກ່ຽວກັບໃນຍຸກປັນຍາປະດິດ ໃນການນຳສະເໜີຂ່າວໃຫ້ມັນມີຫຼາກຫຼາຍສີສັນ ໃນຍຸກທີ່ເປັນປັນຍາປະດິດ ຫຼືວ່າ AI ນີ້ ເພື່ອນຳສະເໜີຂ່າວໃຫ້ສູ່ສັງຄົມໃຫ້ມີຄວາມທັນສະໄໝວ່ອງໄວ.